ມາຕາມຣີວິວ ຫຼືມາຕາມພໍ່ຄ້າ ໄປເບິ່ງນຳກັນ. ບອກເລີຍວ່າຮ້ານນີ້ນະ ເປັນຕາແຊບທຸກຢ່າງ ລວມທັງຄົນ ລວມທັງອາຫານ ລວມທັງສະຖານທີ່ ເປັນຕາແຊບໄປເບິດເລີຍ. ເວົ້າຫຍອກເດີທຸກຄົນ ພໍໃຫ້ເປັນສີສັນໃນຄລິບ. ແຕ່ວ່າເມນູນ້ຳ ແລະພວກອາຫານການກິນເພິ່ນນີ້ມັນເປັນຕາແຊບແທ້ໃດ໋ພີ່ນ້ອງເອີຍ. ມາຮ້ານນີ້ມີໝາກໄມ້ໃຫ້ກິນພ້ອມພຸ້ນນະ. ກ່ອນອື່ນເບິດ ເຮົາຈະບອກເສັ້ນທາງໄປກ່ອນ. ເຮົາຈະເລີ່ມຕົ້ນຈາກວົງວຽນກະບອງເດີ. ຫຼັງຈາກນັ້ນແລ້ວໃຫ້ທຸກຄົນຂີ່ຊື່ລົງມາທາງໄປປາກເຊພີ້ເລີຍທຸກຄົນ. ບໍ່ຕ້ອງດ່ຽວທາງໃດເດີ ໃຫ້ຂີ່ມາຕິດໆແຖວທົ່ງນາພີ້. ສຳລັບພວກເຮົາມື້ນີ້ແມ່ນຂີ່ລົດກາຍ ກໍເລີຍຈຳເປັນໄດ້ລ້ຽວລົດກັບຂຶ້ນມາ. ຖ້າຂີ່ລົງທາງວົງວຽນກະບອງ ຮ້ານເພິ່ນຈະຢູ່ທາງຊ້າຍມືເດີ ແຕ່ຖ້າຂີ່ຂຶ້ນມາທາງປາກເຊພຸ້ນ ຮ້ານເພິ່ນຈະຢູ່ທາງຂວາມື. ດຽວຈະພາທຸກຄົນໄປເບິ່ງບັນຍາກາດພາຍໃນກັນທຸກຄົນ. ບໍລິເວນຈອດລົດເພິ່ນກໍສະອາດສະອ້າງກວ້າງຂວາງ ເປັນຮ້ານຄາເฟ่ທີ່ແບບເປີດຢູ່ໃນເຮືອນເລີຍທຸກຄົນ. ບັນຍາກາດດີໆ ໄປເບິ່ງດູບັນຍາກາດພາຍໃນວ່າເປັນແນວໃດ. ເຮົາເອງກໍບໍ່ເຄີຍມາຈັກເທື່ອທຸກຄົນ ມື້ນີ້ກໍໄດ້ມາຕາມຣີວິວ. ໄດ້ຍິນມີຄົນເຄີຍເວົ້າວ່າພໍ່ຄ້າຮ້ານນີ້ຫຼໍ່ວ່າຊັ້ນ ເຮົາກໍເລີຍນຳມາເບິ່ງດ້ວຍຕົວເອງຊະ. ຫຍອກເດີທຸກຄົນເດີ ເພິ່ນບອກວ່າເມນູອາຫານແຊບຮ້ານນີ້ນະທຸກຄົນ ເຮົາກໍເລີຍຢາກມາລອງຊີມ. ເພິ່ນຈະມີທັງເມນູນ້ຳ ເມນູຕ້ອນ ອາຫານຕາມສົງຕາມສັ່ງ ອາຫານຈານດຽວກໍວ່າກັນໄປ. ບັນຍາກາດໃນຮ້ານນີ້ບອກເລີຍວ່າສະອາດສະອ້າງກວ້າງຂວາງແຮງທຸກຄົນ ສະບາຍຫູສະບາຍຕາ. ເຂົ້າມາຮອດແລ້ວກະຊົງແບບວ່າສະອາດສະອາດນະທຸກຄົນ. ສີສັນພາຍໃນຮ້ານເພິ່ນເວລາຖ່າຍຄລິບອອກມານະງາມໆ. ມື້ເຮົາມານັ້ນເປັນວັນອາທິດທຸກຄົນ ຄົນກໍເລີຍບໍ່ຫຼາຍປານໃດ. ໃຜທີ່ເຄີຍໄດ້ມາແດ່ທຸກຄົນ ຮ້ານນີ້ນະ ຄອມເມັນບອກກັນແດ່ເດີ ວ່າໃຈຂອງພວກເຮົາຕົງກັນບໍ່ ບໍ່ວ່າຈະເປັນພໍ່ຄ້າ ຫຼືອາຫານການກິນນະຈ໊ະ. ພໍແຕ່ເຮົາມາຮອດ ເຮົາກໍເລີຍມາຂໍອະນຸຍາດຖ່າຍຄລິບເພິ່ນ ເຫັນພໍ່ຄ້າເພິ່ນຫຼໍ່ຊະຫຼອກ. ຮ້ານນີ້ຄັນຊິເອີ້ນວ່າເປັນຮ້ານຄາເฟ่ໂດຍກົງກໍບໍ່ແມ່ນທຸກຄົນ ເພາະວ່າເພິ່ນລວມທັງມີພວກອາຫານຕາມສົງຕາມສັ່ງ ມີພວກເຝີພວກເຂົ້າປຽກນຳ ແລ້ວກໍມີເຄື່ອງລົງເຄື່ອງດື່ມນຳໄວ້ທຸກຄົນ ເໝາະແກ່ການນັ່ງພັກຜ່ອນຢ່ອນໃຈ ແລະນັ່ງຊິວກັນ. ບັນຍາກາດທາງໃນງຽບສະຫງົບທຸກຄົນ ຫຼູຫຼາໝາເຫົ່າກໍວ່າກັນໄປ. ມື້ນີ້ພວກເຮົາມາຮອດ ບໍ່ແນ່ໃຈວ່ານ້ອງອອຍຊີເພິ່ນສັ່ງອີ່ຫຍັງໄປ ສີສັນກໍເປັນຕາແຊບເດ້ທຸກຄົນ. ລືມຊື່ເມນູນ້ຳຂອງເພິ່ນແລ້ວ. ເຫັນເພິ່ນຊີມເຂົ້າໄປ ເພິ່ນບອກວ່າລົດຊາດທີ່ຖືກຕ້ອງຕ້ອງຮ້ານນີ້ວ່າຊັ້ນ. ສຳລັບເຮົາກັບນ້ອງສາວໄກ່ແມ່ນຈະສັ່ງເປັນສະມູດຕີ້ສະຕໍເບີຣີອີ່ຫຍັງຈັກຢ່າງເດີທຸກຄົນ. ຖ້າອ່ານຊື່ຜິດກໍຂໍໂທດຂໍອະໄພດ້ວຍນະຄະ. ພໍແຕ່ເຮົາໄດ້ນ້ຳໄດ້ໃນກັນໝົດແລ້ວ ກໍເລີຍມານັ່ງຊີມກັນທຸກຄົນ. ນ້ຳເພິ່ນກໍແຊບໆ ກຳລັງດີ. ເສຍດາຍແຕ່ສະຕໍເບີຣີເຮົາບໍ່ມີແບບເຢັນ. ປົກກະຕິເຮົາຈະມັກກິນແບບເຢັນ ຈະບໍ່ຄ່ອຍກິນແບບປັ່ນ. ແຕ່ພໍຖາມພະນັກງານເພິ່ນໄປ ເພິ່ນບອກວ່າມີແຕ່ແບບປັ່ນ ເຮົາກໍເລີຍຈຳເປັນໄດ້ສັ່ງເອົາມາກິນ. ແຊບໄດ໋ເມນູນີ້ ໃຜໄປຢາກໃຫ້ລອງເດີ. ນັ່ງກິນໄປກິນມາ ສອງສາວກໍເມົ້າມອຍຫອຍສັງທຸກຄົນ ເລື່ອງຜູ້ຊາຍແນ່ໆເລີຍ ເວົ້າແບບນີ້ນະ ກະຊຸບກະຊິບ ຕາມພາສາຜູ້ສາວເນາະທຸກຄົນເນາະ ກໍປະມານນີ້ແຫຼະ ສາມສາວໂສດວ່າຊັ້ນ. ພໍແຕ່ເຮົາໃກ້ຈະເມືອແລ້ວ ພໍ່ຄ້າເພິ່ນບອກວ່າຂ້າງຫຼັງຫັ້ນຈະມີວິວສວນງາມໆ ໃຫ້ຖ່າຍຮູບໄດ້ວ່າຊັ້ນ. ແຕ່ເພິ່ນບອກວ່າຕອນທີ່ເຮົາໄປນັ້ນປະມານ 5 ໂມງເຄິ່ງ ເພິ່ນກໍເລີຍເວົ້າວ່າໜ້າຈະພະນັກງານເກັບຕັ່ງເກັບໂຕະໄປເບິດແລ້ວ. ແຕ່ຈັ່ງໃດກໍຕາມແຕ່ ເພາະວ່າເຮົາມາຮອດແລ້ວ ເຮົາກໍເລີຍຂໍອະນຸຍາດເພິ່ນໄປຖ່າຍຊະ ບໍ່ໄດ້ນັ່ງກໍບໍ່ເປັນຫຍັງ ໄດ້ໄປເບິ່ງບັນຍາກາດວ່າຊັ້ນ. ພວກເຮົາກໍເດີນທາງໄປທີ່ຫຼັງບ້ານເພິ່ນເລີຍຈ້າ. ບັນຍາກາດພາຍໃນຮ້ານວ່າດີແລ້ວ ມາເບິ່ງຫຼັງບ້ານອີກ ຄັນບອກວ່າ ໂອ້ໂຫ ສຸດໆເລີຍທຸກຄົນ. ບັນຍາກາດແບບນີ້ ຖ້າໄດ້ມານັ່ງຈິບໆກາເຟ ຮູ້ສຶກວ່າຮິ້ວໃຈທີ່ສຸດເດ້. ເສຍດາຍຕອນເຮົາມານັ້ນ ພະນັກງານເພິ່ນເກັບໂຕະເກັບຕັ່ງໄປແລ້ວ ເຮົາກໍເລີຍແບບຖ່າຍແບບລວມໆ. ສວນຫຼັງບ້ານເພິ່ນຈະເປັນແບບໜ້ານັ່ງແຮງທຸກຄົນ ມີໝາກໄມ້ໝາກຕອກ ໝາກມ່ວງໝາກມີ້ກໍມີ. ພໍແຕ່ຖ່າຍຮູບໄປຖ່າຍຮູບມາແລ້ວກໍພາກັນມາເຕັ້ນໄດ້ບັດນີ້ ຍົກໆແຍກໆຕາມພາສາ. ເອົາໄວ້ຮອບໜ້າພວກເຮົາຈະມານັ່ງຊິວໆຫຼັງບ້ານ. ໃຜທີ່ບໍ່ເຄີຍມາ ຫຼືວ່າຢາກມາຕາມຣີວິວ ເຮົາກໍສາມາດມາໄດ້ນະ. ສ່ວນຮ້ານເພິ່ນມັນຈະເປີດຕັ້ງແຕ່ 7 ໂມງເຊົ້າຫາ 5 ໂມງ. ສ່ວນມື້ປິດນີ້ແມ່ນເຮົາບໍ່ແນ່ໃຈເດີ ເຫັນເພິ່ນບອກຢູ່ແຕ່ວ່າເຮົາລືມ. ສ່ວນໂລເຄຊັນຮ້ານເພິ່ນແມ່ນເພິ່ນໜ້າຈະເອີ້ນເປັນບ້ານໂພນຊາຍນີ້ແຫຼະທຸກຄົນ.